ແມ່ນນະ. ໂອ້ ນີ້ໆ ຄົນລາວຢູ່ເມກາປູກຜັກ ຜັກສຽນໄດ້ ນີ້ ຄັນສົ້ມບັກແຊບໆເລີຍນີ້ແມ່. ເອື້ອຍເມຍ ມາຖ່າຍໃນບ້ານເພິ່ນນີ້ຕິບໍ? ໂອ້ ແມ່ນເນາະ ນີ້ເນາະ ບັກຖົ່ວກໍບັກຫຼາຍໆວ່າ ການພວກພໍພຽງ ຢູ່ເມກາວັນສຸກ ວັນເສົາ ພໍພຽງໄດ້ນີ້ນະ. ການເຮັດຢູ່ເຮັດກິນ ດີເດ້ ເຫັນບໍ່? ຮະ ຜູ້ໃດ? ຄັກດີເນາະ ມັນຜັກອີ່ຫຍັງນີ້? ແປບ. ໂອ້ ໝາກແປບ. ໂອ້ ໂອ້ ບັກແປບເປັນແນວນີ້ຫວານີ້? ໂອ້ ໂອ້ ອັນນີ້ບັກແປບ ມັນມີເບິດຕົວຢູ່ໃນນີ້ ເຫັນບໍ່? ອັນນີ້ຜັກສຽນອີກນີ້ ວ້າວ ເບິ່ງຜັກສຽນກໍບັກໃຫຍ່ ບັກໃຫຍ່ ມາພີ້ແມ່ ພວກເບິ່ງກະດີເຖີ ໂອ້ ເອີຍ ຄັກໆໆ ບັກເຂືອກໍບັກຫຼາຍໆ ເພິ່ນບອກ ແຕ່ບໍ່ມີບັກເຜັດ ບັກພິກ. ໂອ້ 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 ເບິ່ງແມ ໂຕບັກເຂືອ ບັກເຂືອກໍຍັງບໍ່ທັນເປັນໝາກ ພຸ້ນບັກບວບ. ມາເລີຍ ພີ່ນ້ອງປ້ອງປາຍຢູ່ໃນອາເມລິກາກໍມີປູກຜັກປູກຫຍ້າຢູ່ເດ້ນີ້ນະ ເປັນພໍພຽງຄືກັນເດ້. ເຖິງວ່າທຳງານແຕ່ລະມື້ແຕ່ລະເວັນຄືກັນ ກໍຕ້ອງໄດ້ມີການປູກຜັກກິນ. ອັນນີ້ມັນຈັກແມ່ນຕົ້ນຫຍັງກໍບໍ່ຮູ້ ຄືຕົ້ນບັກຖົ່ວ ແຕ່ມັນບໍ່ແມ່ນບັກຖົ່ວ ອັນນີ້ແມ່ນບັກຖົ່ວ ເຫັນບໍ່? ບັກຖົ່ວກໍມີຊາຍວອກກະດານນະ ເຈົ້າເບິ່ງແມ່ນີ້ ບັກເຜັດເມຍ ເບິ່ງເດ້ນີ້ ເບິ່ງເອື້ອຍຈະປູກ ເບິ່ງແມ່ນີ້ ເຫັນບໍ່? ບັກເຜັດນີ້ງາມນີ້ ບັກຖົ່ວ ຖົ່ວກໍກຳລັງງາມ ໄປພຸ້ນມັນຊິຖ່າຍເອົານີ້ ມັນເກັບບັກເຜັດ ອັນນີ້ຕົ້ນບັກຖົ່ວ ພຸ້ນນະ ອັນນີ້ຂ້ອຍວ່າມັນຕົ້ນບັກຖົ່ວ ມັນບໍ່ແມ່ນຕົ້ນບັກຖົ່ວ ໄປເບິ່ງແມ່ນີ້ ເປັນຫອມອີກ ເຫັນບໍ່? ເປັນເຂົ້າ ເຂົ້າໄປສະລຸງອີກ ເຂົ້າໄປເຄິ່ງກາງເລີຍແມ່ ເຫັນບໍ່? ຮະ ມັນບໍ່ເປື້ອນ ເມຍເຂົາປູຖົງຢາງ. ໂອ້ຍ ເວົ້າກໍຍັງບໍ່ນີ້ ກະຢຽບກໍຫຍ້າໄປ ມັນບໍ່ເປື້ອນດອກ ຄັນເວົ້າໄດ້ກໍບໍ່ ມັນບໍ່ເປື້ອນ ເຊື່ອຂ້ອຍໂລດ ຊິ ມັນບໍ່ໄດ້ມີຫຍັງ ປິ່ນໜ້າມາກໍບໍ່ຕ້ອງໄປ ມີແຕ່ບອກວ່າປິ່ນໜ້າມາກໍໄດ້ເດ້ ເຮັດບໍ່ນະ ກໍຢູ່ຫັ້ນນະ ເບິ່ງຄັນເວົ້າເດ້ ບັກແຕງເອີຍ ນີ້ແມ່ຫັ້ນນະ ບັກແຕງໄວ້ຈົກ ເຂົາປາດບັກແຕງມຶງກິນມື້ໃດ ດຽວມາມື້ໜຶ່ງເດ້ ເຂົາກໍປາດ ມັນຄືບັກອັນ ມັນນ້ຳເຕົ້າເນາະ. ມາເດ້ ເຈົ້າຂອງເອື້ອຍເມຍ ເຈົ້າຂອງສວນ ເຈົ້າຂອງສວນຢູ່ໃນອາເມລິກາ ຕົ້ນບັກເຜັດກໍຫຼາຍ ເຈົ້າຂອງສວນ ໂອ້ ອອກກຳລັງກາຍ ນີ້ເບິ່ງບັກເຜັດ ອອກກຳລັງກາຍດີກວ່າຊິນັ່ງກິນນອນເບິ່ງໜັງ ຢູ່ໃນອາເມລິການີ້ເຮັດນີ້ ພໍພຽງນີ້ມັນດີ ຍະ ໂອ້ ຄັກດີ ຄັກດີ ງາມ ຄັກດີ ຊິຖ່າຍທຳໃຫ້ພີ່ໃຫ້ນ້ອງຢູ່ເມືອງລາວເບິ່ງ ໃຜຢາກເຫັນຄອງຊີບຢູ່ອາເມລິກາກໍຄືກັນຢູ່ກັບບ້ານເຮົາພຸ້ນແຫຼະ ຕົ້ນບັກເຜັດກໍຄັກດີ ນີ້ ບໍ່ມີຫຍັງແຕກຕ່າງກັນດອກ ຢູ່ໃສກໍຕ້ອງໄດ້ເຮັດຄືກັນ ຄັນຫຼູນະມັນພໍກິນ ຄັນຂີ້ຄ້ານມັນບໍ່ພໍກິນ ຄັນຫຼູນະມັນກໍພໍໄດ້ເກັບເງິນເກັບຄຳ ຂາຍອີກກໍໄດ້ນີ້ ຕົ້ນບັກເຜັດນີ້ ຊິ ຄັກເລີຍ ເຫັນບໍ່ ບັກຖົ່ວ ໂອ້ ບັກຖົ່ວງາມເນາະ ບັກຖົ່ວກໍເສັ້ນມັນ ຝັກມັນກໍຍາວຢູ່ ບັກເຜັດນີ້ນະ ມັນຄືໜ່ວຍໂປມໆເນາະ ຊິ ເບິ່ງບັກເຜັດ ເຜັດເມກາເປັນແນວນີ້ຫວາ ເບິ່ງມັນຄືຊິຫຍາບ ຊິ ເບິ່ງແມ່ບັກເຜັດ ເບິ່ງຄືຊິຫຍາບ ໂອ້ ເບິ່ງໜ່ວຍບັກໃຫຍ່ໆ ປົກໆເບິ່ງ ມາເບິ່ງເດີພີ່ນ້ອງ ໃຜຢາກຊື້ບັກເຜັດຢູ່ເມກາ ແທັກຊັສນີ້ສັ່ງມາໂລດເດີ ຊິເກັບຂາຍໃຫ້ ເປັນກັນເອງ ຄັນມາເກັບເອົາໄດ້ລາຄາຖືກ ຄັນເກັບຂາຍໄດ້ລາຄາແພງ ເພາະວ່າໄລ່ແຮງງານໃຫ້ເດ້ ເຫັນບໍ່? ຊິເຮືອນ ກໍຈັ່ງວ່າຢູ່ຈັ່ງຊີ້ນີ້ ຫຼັງບ້ານ ຫຼັງບ້ານກວ້າງເດ້ ບໍ່ ຂ້ອຍມີ ຫຼັງບ້ານກວ້າງ ອີຍືນກໍ ນ້ອງສາວກໍເອົາມາແຕ່ນຳຜູ້ໃດມາໃຫ້ດອກ ອັນນີ້ກໍຜັກບົ້ງ ເບິ່ງແມ່ຜັກບົ້ງນີ້ວ່າຄັກ ໂອ້ ໂອ້ ເດ ຜັກບົ້ງ ແມ່ນແທ້ຕົ້ນອັນນີ້ນະ ມັນບໍ່ຄວນຈະປູກ ໃຜວ່າ ເວົ້າດອກ ມັນອອກບົ້ງນະ ບົ້ງກໍເລັກນ້ອຍນະ ມັນດາດເຮົານີ້ໂພງໂລດ ມັນບົ້ງນະ ມັນມັກຈັບ ບົ້ງໂຕນ້ອຍໆ ຄົນອ່ອນໆດອກ ຮະ ເພາະວ່າ ນີ້ເບິ່ງຜັກບົ້ງງາມບໍ່ນີ້ພີ່ນ້ອງເອີຍ ນີ້ ຜັກບົ້ງກໍບໍ່ໄດ້ແມ່ນແຊ່ນ້ຳນະ ຜັກບົ້ງຕົ້ນ ເຂົາເອີ້ນຫຍັງ ເຂົາເອີ້ນຜັກບົ້ງຕົ້ນ ພຸ້ນ ຄັນອັນເອື້ອຍໃຫຍ່ມາອີກ ເອື້ອຍຜູ້ໜຶ່ງນີ້ ເພິ່ນຢູ່ນຳກັນນີ້ ມີແຕ່ເມຍຢູ່ມໍກັນນີ້ ເຫັນບໍ່ ແຈກເກຍກຸ່ມ ເອົາອີ່ຫຍັງມາຂາຍນັ້ນ ຜັກບົ້ງ ເອົາຜັກບົ້ງກັບສົ້ມຜັກສຽນມາສົ່ງ ຂາຍບໍ່ເບິດ ຄັກໆໆ ເນາະ ຊິພາໄປເບິ່ງບັກອຶ ແລ້ວກໍຊິພາໄປເບິ່ງບັກແຕກ. ຊິພາໄປເບິ່ງບັກອຶ ຊິພາໄປເບິ່ງບັກແຕກເດ້. ຮະ? ຂາຍຢູ່ໃສ? ບໍ່ ຄັນໃຜຢາກຊື້ສົ້ມຜັກສ້ຽນມາເດີ ເພິ່ນວ່າ ເອື້ອຍເພິ່ນບອກ ເອື້ອຍເມຍ. ຂ້ອຍຊິເອົາລົງທຶນໃຫ້ ໃຜເບິ່ງຢູທູບ ແຄ່ຄັສໂຕເມີຢາກໄດ້ ດຽວມາເອົາໂລດ ສົ້ມຜັກສ້ຽນ ຄັ້ນໃຫ້ພ້ອມ ເກັບໃຫ້ພ້ອມ. ໃຜຢາກໄດ້ບັກຖົ່ວກໍໂອເຄແລ້ວລະ. ໃຜຢາກໄດ້ອີ່ຫຍັງກໍໄດ້ ເຫັນບໍ່? ໃສ ມາຕິດຕໍ່ ມາຖາມຊື້ເດີ ນີ້ ຢູ່ວັດຂຽວເດີ. ໃຜຢາກໄດ້ຜັກສ້ຽນໂທມາເດີ ຢູ່ວັດຂຽວເດີນີ້. ເດ ຖືກໆ ກັບໜຶ່ງເທົ່າໃດ 10 ດອນໜຶ່ງເນາະ. ເປັນກັນເອງ ແຊບ ຜັກສ້ຽນສົດ ສີມືຄັ້ນສົ້ມຜັກສ້ຽນ. ໃຜຢາກໄດ້ບັກຖົ່ວກໍດີ ໃຜຢາກໄດ້ບັກອຶກໍໄປ ຍອດບັກອຶກໍເຕັມຢູ່ແທ້ນີ້ນະ. ເອົາໄປແກງໃສ່ໜໍ່ໄມ້ນ້ອຍໆ ບັກອຶເນາະ. ຫ້ວຍ ຍອດບັກອຶນີ້ໄປແກງໃສ່ໜໍ່ໄມ້ຄັກເດ້ນີ້. ໂອ້ ຄັກ ເປັນສວນຄັກແນ່ ເຫັນບໍ່? ຍອດບັກອຶເດີ ເອີ ຍອດບັກໂຕນຕົວະ ເບິ່ງແນ່ ໜ່ວຍບັກໂຕນນີ້ນະ. ໂອ້ ໜ່ວຍບັກໂຕນບັກໃຫຍ່ໆ ໃສໜ່ວຍບັກໂຕນ? ຂ້ອຍຄືເຫັນມື້ໜຶ່ງນີ້ ນີ້ ນີ້ໜ່ວຍບັກໂຕນເນາະ ຊິ ໂອ້ ໜ່ວຍບັກໂຕນພີ້ ນີ້ໜ່ວຍມັນ ເຫັນບໍ່? ເບິ່ງເດີພີ່ນ້ອງປ້ອງປາຍ ໜ່ວຍບັກໂຕນ ໜ່ວຍບັກໃຫຍ່ ເຫັນບໍ່? ໂອ້ ຄັກເນາະ ໜ່ວຍບັກໂຕນ. ນີ້ ພວກນີ້ມີແຕ່ຢູ່ນຳກັນ ເອື້ອຍນ້ອງນີ້ຢູ່ບ້ານດຽວ ກຸ່ມດຽວກັນ ປູກຜັກແຂ່ງກັນ. ເລີກການມາກໍມາສຸມໃສ່ຕໍຜັກ ຫົດນ້ຳ ໃຄແຕ່ວ່ານ້ຳບໍ່ໄດ້ຊື້ ເພາະວ່ານ້ຳອັນນີ້ເດ້ ນ້ຳຖັງໂຕເອງເດ້. ຈ່າຍຖືກແຕ່ບໍ່ໄດ້ຈ່າຍແພງ. ອັນນີ້ບັກແປບ ບັກແປບແນວໃດ ບັກແປບ? ແປບມັນກໍມັນເປັນເປຄືກັນ. ຮະ? ມັນເປຄືຜັກ ເອົາໝາກສາ ຮະ? ໂອ້ ຊິພາອີກສວນໜຶ່ງ ຂ້ອຍວ່າຂ້ອຍຊິແກງໜໍ່ໄມ້ຢູ່ ວະ ຂອບເທື່ອ ຂ້ອຍຈະໄປຊື້ໜໍ່ໄມ້ ຄັນຊັ້ນມື້ອື່ນຂ້ອຍເລີກການ ຂ້ອຍໄປຊື້ໜໍ່ໄມ້ ຈ້ະ. ແລ້ວວ່າມື້ອັນ ຄັນຊັ້ນມື້ວັນຄານ ບໍ່ ໂອ້ ພຸ້ນນະ ເບິ່ງເດີນີ້ນະ ໝາກກະທັນຢູ່ໃນອາເມລິການີ້ກໍບໍ່ອຶດເດີນີ້ ໝາກກະທັນນີ້ ເບິ່ງແນ່ ຊິຖ່າຍເບິ່ງ ໝາກກະທັນໃຫ້ນີ້ ບາ ຄັກໆເລີຍໂລດ ໝາກກະທັນກໍດີ. ມີເອີຍ ມີພໍຢູ່ພໍກິນ ໝາກກະທັນ ໝາກແຜ່ ມັນໜັກເດ້ ມັນເປັນໝາກຫຼາຍ ພີ້ ເບິ່ງເດີພີ່ນ້ອງປ້ອງປາຍ ໝາກກະທັນມັນເປັນຫຼາຍ ກໍຈົນວ່າຕົ້ນມັນຊິຫັກ ເຫັນບໍ່? ໂອ້ຍ ໄປຫາໄມ້ເງິນຄຳບັດນີ້ ພຸ້ນ ບັກແຜ່ຕົ້ນນັ້ນກໍບັກຫຼາຍໆພຸ້ນ ນີ້ ຊິຖ່າຍຊຸມໃຫ້ເບິ່ງເດີ ພຸ້ນ ບັກແຜ່ຕົ້ນນັ້ນກໍບັກຫຼາຍໆ. ອັນນີ້ເຫັນເອື້ອຍກັບນ້ອງເພິ່ນ ບ້ານເອື້ອຍຢູ່ນີ້ ເຈົ້າຂອງກໍເລີຍມາຢ້ຽມຢາມຖາມຂ່າວ ກໍບໍ່ໄດ້ໄກກັນດອກ ເລີຍກໍມາເບິ່ງສວນເພິ່ນວ່າ ຢູ່ອາເມລິກາ ການຫາຢູ່ຫາກິນແນວໃດ ຫຼັງຈາກເຮັດການເຮັດງານອອກມາເຮືອນ ກໍຕ້ອງເຮັດຮົ້ວເຮັດສວນ ເພື່ອພໍພຽງ ພໍໄດ້ເກັບ ພໍໄດ້ແຍງ ຫຼັງຈາກມາດຕະການ. ໄປນັ່ງເປັນຂ້ອຍເຂົາເບິດມື້ ມັນກໍບໍ່ຄືວ່າຢູ່ໃນເຮືອນຕົວເອງ ເທກແຄຕົວເອງ. ນີ້ຕົ້ນຜັກສ້ຽນ ເຫັນບໍ່? ຜັກສ້ຽນກໍຫຼາຍ ແຕ່ຄັນໃຜຢາກຊື້ຜັກສ້ຽນກໍ ສົ້ມຜັກສ້ຽນສັ່ງມາໂລດ ມາກ່ຽວເລີໂລດວ່າຊັ້ນ. ມາຕິດຕາມໂລດ. ເອົາ ຊິເບິ່ງ 817 966 2594 ຊື່ນາງໝີ. ໂທມາໂລດເດີ ອໍເດີໄດ້ ເອນີທາມເນາະ. ຕົ້ນຜັກສ້ຽນນີ້ ຕອນ ຊ່ອຍເພິ່ນແດ່ ຕົ້ນຜັກ ຕອນມັນຍັງມີເນາະ. ຕອນມັນຍັງມີ ອີກ ອາດຈະມັນຊິຢູ່ໄດ້ຮອດ 2 ເດືອນເບິດນະ. ຈັກໜ້ອຍອາກາດເຢັນພາມາ ມັນກໍຍັງໂອເຄຢູ່ແຫຼະ. ນີ້ຜັກບົ້ງກໍມີ ເຫັນບໍ່? ໝາກແຜ່ກໍບໍ່ອຶດ. ໂອ້ ຄັກເວີຍ ໝາກແຜ່. ນີ້ ຖ່າຍໃຫ້ພີ່ໃຫ້ນ້ອງເບິ່ງຢູ່ເມືອງລາວ. ໃຜຢູ່ເມືອງລາວ ຫຼືວ່າຢູ່ໃນອາເມລິກາ ໃຜບໍ່ເຄີຍເຮັດຮົ້ວເຮັດສວນຫຼັງບ້ານກໍເບິ່ງເອົາເລີ ພໍພຽງກຸ້ມເອົາ. ໝາກແຜ່ນີ້ກໍຄືກັນ ໄປ ດີກວ່າໄປຊື້ອາເມລິກາກິນໄດ໋ນີ້ ຂອງສົດນີ້. ເອົາປິດຈາກຕົ້ນໃໝ່ໆໂທດ ກັດຂວດ ລັງຫວານຈຸ້ຍຢູ່ໃນປາກ. ພຸ້ນນະ ຄືບໍ່ໃສ່ກະຕ່າເອົາໄດ້ແທນຊິ. ພຸ້ນ ຕົກລົງໜ່ວຍບັກໃຫຍ່. ເບິ່ງບັກເຜັດພີ້ງາມ ບັກເຜັດປາໝີນີ້ງາມຊິ ຊິເອົາໜ້າປົກແມ່ບັກເຜັດຊິ. ໂອ້ ຖ່າຍຮູບເອົາບັກເຜັດນີ້ງາມ ສີເຫຼືອງສີແດງງາມ ບັກເຜັດກໍດີ. ໂອ້ຍ ເຜັດ ມີບັກເຜັດ ມີບັກ ມີໝາກຜັກໄຊ ເຫັນບໍ່? ໝາກຜັກໄຊ ໝາກຜັກໄຊ ໝາກອີ່ຫຍັງ? ໝາກຜັກໄຊ. ໂອ້ ຄັກດີ ໝາກເຂືອກໍເຕັມເລີຍ ປູກໃສ່ຖັງນີ້ຍັງໄດ້ພໍເກັບ. ເຮັດການເຮັດງານເມື່ອຍໆມາກໍມາຊົມສວນຫຼັງບ້ານກໍໂອເຄຢູ່ເດ້ເນາະ. ເນຍ ກໍມີບັກແພກິນອີກ ຢາກກິນບັກແພກໍປິດເອົາໂລດ ມານັ່ງກັດຢູ່ໂລດ ແລ້ວກໍນັ່ງແຍງເອົາ. ຄັນສົມວ່າຈັ່ງຊັ້ນໜ້ອຍ ເຈົ້າ ພີ່ນ້ອງປ້ອງປາຍ ເບິ່ງເດີ ໃຜຢາກເຫັນວ່າຢູ່ໃນອາເມລິກາເປັນແນວໃດ. ອັນນີ້ຢູ່ລັດເທັກຊັສເດີ ເມືອງຄິວເລີ. ໂອເຄ ເອົາ ບາຍເດີ ພົບກັນໃໝ່.